ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ທັກທາຍສະບາຍດີຕອນບ່າຍໆແລ້ວແຫຼະ. ພໍດີມື້ນີ້ເຮົາກະມາເປີດຄລິບຢູ່ຮ້ານອາຫານ ກຳລັງຊິມາກິນເຂົ້າ ພີ່ນ້ອງເອີຍ. ມາເປີດຄລິບຢູ່ຊ່ອງບ່າວຕຽງທອງ ບ້ານນາ V2 ແມ່ນບໍ່? ລືມມາຊ່ອງເຈົ້າຂອງ ວ່າໃຫ້ນ້ອງເມກດູແລເດ້. ພີ່ນ້ອງເອີຍ ຕັ້ງແຕ່ເປີດມານີ້ຫາກະເຫັນໜ້າບ່າວຕຽງນີ້ແຫຼະ. ພໍດີປົກກະຕິກະບໍ່ມີເວລາຖ່າຍ ມື້ນີ້ກະຊິມາຖ່າຍ. ເອົາມານັ່ງລົງກໍໄດ້. ພີ່ນ້ອງເອີຍເນາະ ພີ່ເຈົ້າຂອງຊ່ອງນີ້ ແມ່ນບ່າວຕຽງ ແມ່ນເຈົ້າຂອງຊ່ອງ ຜູ້ປະກອບໄປຊື່. ເອົາ ກໍມີແຕ່ອັນນ່າ ບັດນີ້ກໍຊິມາເປີດຄລິບເນາະ ພີ່ນ້ອງເນາະ. ກໍຊິມາໂອ້ລົມກັນເລັກນ້ອຍ ກໍຊິມາກິນເຂົ້າກິນນ້ຳ. ບໍ່ເຫັນບ່າວນົງ ມື້ນີ້ບ່າວນົງພາລະກິດຫຼາຍນະ. ບ່າວຕຽງກໍເລີຍບອກ ບ່າວຕຽງບອກເພິ່ນເອງວ່າໄປກ່ອນເລີຍ ເພາະວ່າໄປເບິ່ງແມ່ເຖົ້າແດ່ ໄປເບິ່ງແມ່ເຖົ້າແລ້ວ ບັດນີ້ພານ້ອງພິນມາຊື້ກັບເຂົ້າກັບນ້ຳ ມາຊື້ແນວກິນມາໄວ້ເຮັດໃຫ້ຄົນກິນຂຶ້ນເຮືອນມື້ອື່ນເນາະ ກໍເລີຍໃຫ້ໄປກ່ອນ. ແຕ່ບ່າວຕຽງຊິຕາມໄປນຳຫຼັງນະ ເພາະວ່າມັນເສຍເວລາດຶງດັງກັນ ພີ່ນ້ອງເນາະ. ນັ້ນແຫຼະ ດຽວຊິຕາມບ່າວນົງໄປ. ດຽວຊິໂທຖາມເພິ່ນກ່ອນ ກິນເຂົ້າກິນນ້ຳແລ້ວບໍ່ເນາະ. ພີ່ນ້ອງເອີຍ ຄັນບໍ່ໄດ້ກິນ ດຽວຊິສັ່ງເຂົ້າໄປຝາກ. ບໍ່ຮັບຈ້ອຍ ລຽບຮ້ອຍພີ່ນ້ອງເອີຍ. ບ່າວນົງ ກິນເຂົ້າແລ້ວບໍ່? ເຂົ້າເຊົ້າແລ້ວບໍ່? ຍັງຂັບລົດຢູ່ພີ່ນ້ອງເນາະ. ອ່ະ ບໍ່ເປັນຫຍັງ ດຽວຈັ່ງນັ້ນກະໃຫ້ລາວຕອບມາກ່ອນ ດຽວຈຶ່ງສັ່ງໄປໃຫ້ລາວ. ເພາະວ່າມື້ນີ້ກະຈັກມື້ແລ້ວເຮົາມານີ້ ໜຶ່ງ ສອງ ສາມມື້ ສາມມື້ແລ້ວ ສີ່ ພີ່ນ້ອງນີ້ເນາະ ສາມຄືນ ສາມມື້ສາມຄືນ ແລ້ວກໍຊິຂຶ້ນເຮືອນນ້ອງພິນ. ຈຸດປະສົງກໍນີ້ແຫຼະ ຊິລົງມາຮັບເອົານ້ອງເມກ ແລ້ວກໍມາເບິ່ງສວນເບິ່ງຫຍັງ ແລ້ວກໍມາຂຶ້ນເຮືອນນ້ອງພິນແດ່. ແລ້ວກໍຄັ້ງແລກກໍວ່າຊິສິ້ນເດືອນຊິກັບ ແຕ່ວ່າມັນກໍມີພາລະກິດແດ່ພີ່ນ້ອງ ເມືອເອົາບຸນເອົາສິນນຳກັນພຸ້ນແຫຼະເນາະພີ່ນ້ອງເນາະ. ຢູ່ບ້ານຢູ່ຊ່ອງແລ້ວຈັ່ງວ່າກັນ. ໄປບໍ່ ໄປຫຼິ້ນສະຫວັນນະເຂດ? ຢາກໄປ ຢາກໄປ ຊວນລູກພີ່ເດີ. ມີບັນຫາແດ່ ຂຽວລູກພີ່. ຢາກໄປຢູ່ ແຕ່ມີບັນຫາໜ້ອຍໜຶ່ງ. ມີບັນຫາຫຍັງ? ມັນກໍຕະຫຼອດແລ້ວວ່າຕົວນີ້ນະ. ເອີ ມັນກໍມີຕະຫຼອດຢູ່ແລ້ວແມ່ນບໍ່? ມີ ມັນກໍມີບັນຫາຕະຫຼອດຢູ່ແລ້ວແມ່ນບໍ່? ຍາມໃດກໍຄືວ່າມີບັນຫາຕະຫຼອດ. ເອີ ສົມມຸດວ່າບ່າວຕຽງເວົ້າວ່າມີບັນຫາ ພີ່ນ້ອງເອີຍ ຈັກຊິຢູ່ແນວໃດແຫຼະ. ແມ່ນ ທັງໝົດລົດ ເຂົາແຊັດມາ ຈ່າຍແລ້ວແຕ່ວ່າ ບໍ່ ເພາະວ່າເຮົາເລື່ອນວັນທີ 29 ປົກກະຕິໃຫ້ຈ່າຍວັນທີ 1 ຫາວັນທີ 7 ເຮົາໄປເລື່ອນໄປເລື້ອຍ 6,664,000. ມີຫຼັກຖານໂຊຢ່າງດີເນາະ. ເຄຍແລ້ວບໍ່? ເຄຍແລ້ວ ຍັງ ວັນທີ 29 ຂໍວັນທີ 29. ບໍ່ເປັນຫຍັງດອກ ຄຳວ່າຄືເບົາອະນຸງໄປ ຈັ່ງວ່າກັນ ເປັນສ່ຳເຂົ້ານ້ຳສ່ຳປາຄືໄດ້ຢູ່ດອກ. ຫ້ອງພັກຫ້ອງນອນກະບໍ່ຍາກດອກ ນອນນຳນ້ອງເມກຄືເກົ່າກໍໄດ້. ມັນມີສອງຫ້ອງ ນອນຫ້ອງໜຶ່ງເດ້ເນາະ ນ້ອງເມກຈັດແຈງໃຫ້ດອກ. ເຫັນຢູ່. ຍາກ ມີພັດລົມນະ ຢ້ານ ຕຽມອັນນັ້ນໄວ້ ບໍ່ມີພັດລົມຍ້ອມໄດ໋. ວີມັນຮອດເດ້. ບໍ່ຮອດ ແຕ່ວ່າ ຮະ ບໍ່ເຫຼືອ ບໍ່ເຫຼືອບໍ່? ເອີ ຖ້າວ່າມື້ໃດຝົນຕົກອ່ະ ແມ່ນບໍ່ຮອດ. ຖ້າວ່າມື້ຝົນບໍ່ຕົກນັ້ນເດ້ ຮ້ອນ ຮ້ອນ ບໍ່ມີຍາມນະ ຢູ່ບ້ານອ້າຍນະ ບໍ່ມີຍາມວ່າບໍ່ຮ້ອນດອກ. ນອກເສຍຈາກວ່າຍາມໜາວ ເດືອນ 12 ເດືອນ 1 ເດືອນ 2 ປະມານນີ້ ກໍບໍ່ຮ້ອນ ປະມານນີ້ແຫຼະ ບໍ່ຮ້ອນກໍຊິຢູ່ປະມານນີ້ ອາກາດກໍໄດ້ຢູ່ດອກ. ຜູ້ບ່າວນອນນຳກັນ ຊວນລູກພີ່ແລ້ວ ລູກພີ່ຊິໄປຢູ່ບໍ່? ມີລົດແລ້ວເດ້ ຫຼືຊິເອົາລົດເຈົ້າໄປບໍ່? ແພງແລ້ວ ເປັນນີ້ເປັນນັ້ນ ຈິງໆມັນບໍ່ໄດ້ເປັນນະ ແຕ່ວ່າເຮົາຢ້ານນະ. ເອີ ນະ ເບິ່ງພີ່ນ້ອງ ມີລົດສອງຄັນແລ້ວເດ້ນີ້ ຕາຍບໍ່ຕຽງມາລາວໃຕ້ນີ້. ຄັ້ງແລກ ຄັ້ງແລກນີ້ບໍ່ມີໃຜເລີຍເນາະ ນີ້ບ່າວເຈັບ ບ່າວນຸ່ງ ສອງຄັນນະ ຍັງໄປອີ່ເຖົ້າຄືເກົ່າຢູ່. ຍັງທັນໄດ້ຂີ່ໄດ້ລົດບ່າວນຸ່ງກະພີ່ນ້ອງເອີຍ. ເອີ ມື້ໜ້າພາບ່າວເຈັບນີ້ໄດ້ໄປນຳຢູ່ພີ່ນ້ອງ ໄດ້ຂີ່ນຳແດ່ແລ້ວ ລອງລະ ໄປລອງ ເອີ ຍັງບ່າວນຸ່ງ. ຄັ້ງແລກວ່າຊິເອົາລົດບ່າວຕຽງຈອດໄວ້ຮ້ານເດ້ ບັດນີ້ໃຫ້ເຂົາເຊັກເບິ່ງເບກເບິ່ງຫຍັງໃຫ້ ໄປນຳບ່າວນຸ່ງ ບ່າວນຸ່ງໄປກ່ອນ ກະຢ່າລະ ອີ່ເຖົ້າຄືເກົ່ານະ ລຸຍຄືເກົ່ານະ. ເປັນຫຍັງ? ໂອ້ ກໍມັນບໍ່ມີເວລາເຊັກເລີຍນະ ມີແຕ່ໄປກໍໄປ ກໍແຕ່ກ່ອນຂຶ້ນລ່ອງແຈ້ງນີ້ກໍໄປລ່ອງແຈ້ງສອງລອບເລີຍ ມາຍັງບໍ່ໄດ້ເຊັກຢູ່. ຢ້ານຊ່ວງລ່າງມັນຫັ້ນແຫຼະ. ເອົາ ມີແຕ່ໂອ້ລົມກັນເລັກນ້ອຍເນາະ. ເດ້ ບ່າວນຸ່ງຕອບມາແລ້ວ. ໂດຍ ຍັງກິນເລາະເລີຍຢູ່. ໂອເຄ ໂອເຄ ດຽວຈະຊື້ເຂົ້າກ່ອງໄປຝາກເດີ ກຳລັງຢູ່ຮ້ານກັບເຂົ້າຕອນນີ້. ໄປກິນຫຍັງ? ອ່ະ ມີແຕ່ທາງເບິ່ງພີ່ນ້ອງເອີຍ ດຽວມາແລງພຸ້ນແຫຼະ ດຽວຊິຄຸຍກັນ ປຶກສາຫາລືກັນອີກບາດໜຶ່ງ ວ່າຊິເອົາແນວໃດເນາະ. ວ່າຊິ ບ່າວນຸ່ງກໍວ່າຢາກໄປຮ່ວມງານ ແຕ່ວ່າໄປກໍຕ້ອງມີໝູ່ຫັ້ນແຫຼະ ໄປຜູ້ດຽວກໍບໍ່ຄັກ ເພາະຊິເອົາລົດລາວໄປ ໄປກໍບໍ່ເຈັບ. ບ່າວໂກ ຈັກເປັນແນວໃດ ຕິດຕໍ່ໄດ້ຢູ່ບໍ່? ໄດ້ຢູ່ ເມື່ອວານ ຂອບໃຈຫຼາຍເດີທຸລຽນ. ຕິດຕໍ່ເບິ່ງ ຢ້ຽມຢາມເບິ່ງພີ່ນ້ອງເອີຍ ເຮັດແນວໃດ ນ້ອງນຸ່ງ ກໍຊວນກັນໄປຫຼິ້ນ ໄດ້ຢູ່ ສ່ຳເຂົ້ານ້ຳສ່ຳປາກິນນະ ບໍ່ຍາກດອກ. ນະ ດຽວຖ້າກັບເຂົ້າກັບນ້ຳມາ ຈັ່ງວ່າກັນອີກເທື່ອໜຶ່ງເນາະ. ມື້ນີ້ກໍມາໂພຢູ່ພີ້ ແລ້ວກໍໂພຢູ່ພຸ້ນ ແລ້ວກໍໂພຢູ່ພຸ້ນ ເອົາ ໄປເລື້ອຍໆ ຫຼາຍຊ່ອງ ບິນວຽນໄປແລ້ວເນາະ. ກໍເປີດໄວ້ຊີ້ດອກພີ່ນ້ອງເອີຍ ເພາະວ່າພໍໄດ້ນີ້ແຫຼະ ເວລາມັນມີບັນຫາຫຍັງມາກໍຊິໄດ້ມີຊ່ອງຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ເອົາ ບໍ່ແນ່ບໍ່ນອນນະ ຊຸມື້ນີ້ AI ມັນ ໂອ້ ອັນຕະລາຍ. ຄຸຍບໍ່ໄດ້ບໍ່? ຖາມໃຫ້ບໍ່ໄດ້ບໍ່? ມາພີ່ນ້ອງເອີຍ ກັບເຂົ້າມາແລ້ວ ກິນ ບ່າວປະທານເຈັບ ພີ່ນ້ອງເອີຍ. ນີ້ແຫຼະຢູ່ສວນອ້າຍ ກົບ ກົບ ກົບ. ຮະ ເຂົ້າໝູເຂົ້າຫຍັງກໍໄດ້ລະ ແມ່ນ ພໍບໍ່? ແຍກຖົງໃຫ້ນີ້ເດີ. ສັ່ງເຂົ້າຜັດໄປຝາກບ່າວນຸ່ງ ໂອ້ ມາເບິດເລີຍ ລືມເນາະ ຕົວນີ້ຍົກເລີກ ຕົວນີ້ບໍ່ໄດ້ຍົກເລີກ ກິນນຳກັນບໍ່ເຈົ້າ? ມັນມາແລ້ວມັນກໍບໍ່ຢາກໃຫ້ໃສ່ປານໃດ ມີໃສ່ປາກນະບາດ. ມາພີ່ນ້ອງມາ ກິນເຂົ້າຜັດກະເພົາ. ຜັດກະເພົາ ແຊບໆ ນຳກັນ ຮ້ານປະຈຳ. ມາຍາມໃດກໍຕ້ອງກິນ ເອົາບໍ່ເຈັບໃຜລະ. ໄປ ໄປ ກິນນຳກັນ. ກິນ ກິນ. ນ້ອງເມກບໍ່ກິນໄຂ່ດາວພີ່ນ້ອງເນາະ. ແຊບບໍ່? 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 ແຊບ. ບໍ່ຕຽມ ກິນເບິດເລີຍ ອີ່ຫຍັງກະ ຫອມບໍ່? ຢ້ານຢູ່ລາງເທື່ອ ຢ້ານຕຸ້ຍແຕ່ຫາກແຊບ ໄປກິນຊີ້ນດາດກໍຍັດໃສ່ ຍັດໃສ່. ມັນກະເພາະໃຫຍ່ນະ ກິນຫຍັງກະບໍ່ອີ່ມ ຈັ່ງກະເພາະນ້ອຍໆ. ຄັນໝົດເຂົ້າແລງໄດ້ຈ່ອຍແລ້ວ. ເຂົ້າແລງເປັນແຮງແຊບພີ່ນ້ອງ. ກິນເຂົ້າຢູ່ໃສມື້ຄືນ? ກິນດາດບໍ່? ບໍ່ໄດ້ກິນເຂົ້າ. ພໍດີບໍ່ຈັນຊື້ເຄຟຊີມາໃຫ້ ກິນແຕ່ເຄຟຊີມນະ. ນອນຢູ່ໃສຊັ້ນ ຄືບໍ່ເຫັນລົດ? ມັນບໍ່ແມ່ນ ວ່າບໍ່ໄດ້ເຂົ້ານອນເຮືອນບໍ່? ແມ່ບໍ່ຈັນ ບໍ່ຈັນກິນຊີ້ນດາດ ແລ້ວກໍຊວນໄປ ແຕ່ວ່າເຮົາຢູ່ກັບແມ່ເພິ່ນ ລົມກັນ ລົມກັນ ເພິ່ນກໍ ເພິ່ນວ່າກິນຫຍັງ ເພາະວ່າເຮົາກິນຊີ້ນດາດບໍ່ໄດ້ປານໃດນະ. ອ້າວ ຄືບໍ່ກິນ ເປັນຫຍັງ? ກິນສອງຕອນກໍແລ້ວລະ ຊີ້ນດາດ ເຄີຍເຫັນນ້ອງໄປກິນແຕ່ລະເທື່ອ ແມ່ນບໍ່? ຄືຫຼາຍຕອນຢູ່. ຮູ້ໄປ ບໍ່ຮູ້ເປັນຫຍັງ ເຮົາເຄີຍເມົາເນາະ. ຜູ້ສາວຄືໄປຫຼາຍຄົນຢູ່ ຢ້ານຜູ້ສາວບໍ່ກິນຄຳໃຫຍ່. ໄປກັບອ້າຍໄປບໍ່? ໄປ ຮູ້ແລ້ວ ເພິ່ນບໍ່ຢາກ ໄປ ແຕ່ວ່າບໍ່ ລາວຊວນ ເພິ່ນໄປ ແຕ່ວ່າບໍ່ຢາກປານໃດ ມັນແພງນະ ຕອນນັ້ນກໍເຮົາກິນນ້ອຍ ໄດ້ເງິນຊື້. ອ້າຍຊວນຄືໄປຊະ ອ້າຍຊວນຄືໄປ ໄປ ໄປເປັນເມຍ. ບໍ່ຕົງໆ ຢ່າງບໍ່ມີເງິນແດ່ນະ. ຍັງມີເລື່ອງຜູ້ສາວ. ເຮົາກໍເລືອກໄປເປັນຜູ້ສາວແດ່. ໄປຮູ້ໄປນັ້ນແຫຼະ. ນັ້ນແຫຼະ ຢ່າງຮູ້. ເຮົາຊິ ຈານໜຶ່ງນະ ຈານໜຶ່ງ. ເຮົາຊິບໍ່ລ້ຽງກໍບໍ່ຄືແມ່ນບໍ່? ໄປນຳຜູ້ສາວເນາະ. ມີຈິບບໍ່? ເຫັນຊ່ວງນີ້ມີຈິບແຕ່ຕົ້ນ ເລີ່ມຈິບຕະຫຼອດເນາະ. ມາກິນເຂົ້າ ເຂົ້າເຊົ້ານຳກັນ ພີ່ນ້ອງ. ອ້າຍບໍ່ມາ ພາກັນກິນຫຍັງ? ຕ່ລະມື້ແຕ່ລະ ຂົ້ວຜັກບໍ່. ກິນຕຳ ສ່ວນຫຼາຍຕຳ ຕຳບັກຫຸ່ງ ບໍ່ ສ່ວນຫຼາຍເປັນຄົນເອົາຂົ້ວຜັກບົ້ງ ຢູ່ຮ້ານໃດຕຳບັກຫຸ່ງ ແຊບ ມັນຫວານແດ່ ແຊບ ຮ້ານທາງໂຄ້ງ. ຈັກມື້ໄປກິນນຳເບິ່ງເນາະ. ແຕ່ບໍ່ມີເຂົ້າແມ່ນບໍ່? ເຂົ້າເຈົ້າ ໄດ້ຢູ່. ດົນໆ ນີ້ກໍຢາກກິນເທື່ອຢູ່ ກິນມັນຈີດຈາດແດ່ໜ້ອຍໜຶ່ງ. ຕາລຸກວາບ ກິນຕະຫຼອດກໍບໍ່ໄດ້ ແຊບທ້ອງ. ມາຕໍ່ເຂົ້າໜຽວບັດນີ້ ເບິດ ເບິດແລ້ວ ເບິດແລ້ວ. ກິນເຂົ້າບໍ່ຄ່ອຍແຊບປານໃດຊ່ວງນີ້ ຄິດຫຼາຍນະ ມີເລື່ອງກຸ້ມໃຈ ຄິດຫຼາຍ ກິນເຂົ້າບໍ່ແຊບ. ເຫັນບໍ່ ອັນສາວຕາຍເຮັດ ໂອ້ ຄັກພີ່ນ້ອງ ກິນເຂົ້າກໍແຊບ. ເຂົ້າເນາະ ຢາກເອົາຍັງໄງ. ແຊບເນາະ ສົມໆ ສົມແຮງໄປໜ້ອຍໜຶ່ງ. ແຊບໆ ໄປບໍ່ອີ່ມ. ຊ່ຳນີ້ບໍ່ເຂົ້າ. ຊ່ຳນີ້ບໍ່? ກິນອີ່ມກັນ ກິນອີ່ມ ເຂົ້າກ່ອງນ້ອຍຄ່າແມ່. ກ່ອງເຂົ້ານ້ອຍຄ່າແມ່. ແມ່ນບໍ່? ຫິວສ່ຳໃດກິນໜ້ອຍເທົ່ານັ້ນ. ກິນໄດ້ບໍ່ຫຼາຍຄັນຄົນຫິວ. ບໍ່ແມ່ນລະ ອ້າຍນີ້ກິນໜ້ອຍວ່າ ທຳມະດາ. ອາວຸດ ເອົາ ໄດ້ລູກດອກ. ນີ້ກໍແຖມໃຫ້ ຄັກແທ້ ມາເຮັດແຊບ ຫໍ່ 10 ພັນ ພໍກິນຢູ່ພີ່ນ້ອງເນາະ ຫໍ່ລະ 10 ພັນ. ມາພີ່ນ້ອງເອີຍ ບ່າວຕຽງກໍຂໍໂຕກິນເຂົ້າກິນນ້ຳອີ່ມແລ້ວກໍຊິຂໍໂຕໄປວຽກງານກ່ອນເນາະ. ວັນນີ້ກໍແນວໃດກໍຈັ່ງຕໍ່ກັນອີກຮອບໜຶ່ງເນາະ. ຟັງເບິ່ງມື້ອື່ນວ່າໃຜຊິເປັນແນວໃດຈັ່ງໃດ ໃຜຊິກັບ ໄດ້ກັບນຳຢູ່ບໍ່ ຫຼືວ່າຈັ່ງໃດກໍອີກ ເບິ່ງອີກມື້ອື່ນ. ຂຶ້ນເຮືອນນ້ອງພິນພ້ອມ ມື້ອື່ນນີ້ກໍໄດ້ເນາະ. ຫຼັງຈາກຂຶ້ນເຮືອນນ້ອງພິນແລ້ວກໍຊິຍາວ ຈະໄດ້ກັບຕອນໃດກໍຈັ່ງວ່າກັນເນາະ. ເອົ້າ ສຳລັບມື້ນີ້ກໍຝາກພີ່ຝາກນ້ອງກົດຕິດຕາມໃຫ້ຊ່ອງໃໝ່ເຮົາແດ່ພີ່ນ້ອງເອີຍ ບ່າວຕຽງທອງບ້ານນາ ກໍເປັນຊ່ອງສຳລອງຈາກຊ່ອງບ່າວຕຽງທອງບ້ານນາ ແຕ່ອັນນີ້ຊິເພີ່ມຄຳວ່າ V2 ໃສ່ ຄືກໍເປັນຊ່ອງສຳຮອງຈາກບ່າວຕຽງທອງບ້ານນານັ້ນເນາະ. ຈັ່ງໃດກໍຝາກພີ່ຝາກນ້ອງມາຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄວາມດີຕໍ່ໄປພີ່ນ້ອງເອີຍເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ຝາກພີ່ຝາກນ້ອງກົດຕິດຕາມໃຫ້ແດ່ພີ່ນ້ອງເອີຍ. ໄປ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ຝາກແດ່ເດີພີ່ນ້ອງ ກົດຕິດຕາມໃຫ້ແດ່.